ກໍລົງມາຖ່າຍຢູ່ລຸ່ມພີ່ນ້ອງເອີຍ ເພາະວ່າຢາກໃຫ້ພີ່ນ້ອງຮູ້ວ່າລົດທີ່ເພິ່ນໃຊ້ມັນລົດລຸ້ນຫຍັງພີ່ນ້ອງເອີຍ. ເຮົາກໍພາລົງມາເບິ່ງຢູ່ລຸ່ມນີ້ພີ່ນ້ອງເອີຍ ລົດແຕ່ລະຄັນພີ່ນ້ອງເອີຍ ສຸດຈັດເລີຍນະ. ວ່າໄດ້ລົງມາເບິ່ງມໍ່ໆຄັກໆພີ່ນ້ອງເອີຍ ນ້ອງຢາກເຫັນວ່າລົດຍີ່ຫໍ້ຫຍັງກໍຊິຖ່າຍໃຫ້ເບິ່ງແນວນີ້ນະ ເພື່ອຢາກຮູ້ເປັນເຂົາເຈົ້າເອົາລົດຫຍັງໄປແຂ່ງພີ່ນ້ອງເອີຍ. ຄືວ່າລົດແຕ່ລະອັນນີ້ມັນຕ້ອງມີເຫຼັກຢູ່ຕີນຢູ່ຢາງພີ່ນ້ອງ ແຕ່ຢູ່ບ້ານເຮົາຈະບໍ່ເຄີຍເຫັນໃດແນວນີ້ນະ. ອັນນີ້ຖືວ່າລົດບ້ານເຮົາ ເບິ່ງນີ້ເຂົາເຈົ້າຈະແຂ່ງເອົາຄວາມສວຍງາມພີ່ນ້ອງ ໜ້າຈະແຂ່ງເອົາຄວາມສວຍງາມຫຼາຍກວ່າທີ່ຈະແຂ່ງແບບເອົາລາງວັນ ທີ່ແຂ່ງແບບເອົາຊະນະຫັ້ນນະ ໜ້າຈະແຂ່ງເອົາຄວາມສວຍງາມ ຜູ້ໃດຫຼິ້ນໄດ້ງາມດີ. ບໍ່ແຕ່ງສີບໍ່ແຕ່ງຫຍັງນະພີ່ນ້ອງ ແຕ່ງຈັກຢ່າງດຽວລົດນີ້ນະ. ແຕ່ລະຄັນນີ້ຮອຍບາດຮອຍຕຳໝົດ. ຈະເປັນຂອງໃຜຂອງມັນ ແປງກໍແປງຢູ່ນີ້ເລີຍ. ຜູ້ໃດສາຍທີ່ຮັກລົດລຸ້ນເກົ່າພີ່ນ້ອງເອີຍ ລົດລຸ້ນເກົ່າເດີ ຮັກສຸດນີ້. ເອົາ ພີ່ນ້ອງເອີຍ ຖ້າຜູ້ໃດເຂົ້າມາຮັບຊົມ ຫຼືວ່າຖ້າມັກກໍແຊໃຫ້ເຮົາແດ່ເດີຄລິບນີ້ພີ່ນ້ອງເອີຍ ຖືວ່າກໍເປັນທີ່ເຮົາຕັ້ງໃຈມາຂະໜາດພີ່ນ້ອງເອີຍ. ເຮົາຄິດວ່າເຮົາຊິບໍ່ໄດ້ພັກໂຮງຮຽນ ແຕ່ກໍໄດ້ພັກໂຮງຮຽນ ແລ້ວກໍໄດ້ລົງມາພີ້ພີ່ນ້ອງເອີຍ ກໍໄດ້ຂໍອະນຸຍາດເພິ່ນລົງມາ ເພາະວ່າຢ້ານເພິ່ນບໍ່ໃຫ້ເຂົ້າມາເນາະ ເຮົາເປັນຄົນຕ່າງຊາດຫັ້ນນະ ແຕ່ເພິ່ນກໍໃຫ້ລົງມາພີ່ນ້ອງ ເພິ່ນກໍໃຫ້ມາຖ່າຍ. ຕົວເຮົາພາພີ່ນ້ອງເບິ່ງວ່າ ນ້ອຍໆນະ ເປັນຕາຮັກຂະໜາດນັ້ນ ລົດນະເນາະ ປອກໆນ້ອຍໆ. ເບິ່ງນັກຂ່າວມີຫຍັງກໍມາໄປຫຼາຍ. ຢູ່ບ້ານເຮົາລະແຂ່ງລົດໂຕໂຍຕ້າ ພີ່ນ້ອງເຫັນ ແຕ່ງໃຫ້ແບບລຸຍນ້ຳລຸຍຫຍັງ Здравствуйте. Давай. ເພິ່ນຊິເອົາໃຫ້. ໂອ້ спасибо, спасибо. Красавчик, красавчик. ຄັກພີ່ນ້ອງ ເອົາໃຫ້ພ້ອມນີ້ນະ ເຈົ້າຂອງລົດເດ້ນີ້ນະພີ່ນ້ອງ ເຈົ້າຂອງແຂ່ງ. ປ້າ ຄັນນີ້ແກ້ວແຕກເລີຍພີ່ນ້ອງເອີຍ. ດຽວຊິໄປເບິ່ງເຂົາແດ່ຈັກໜ້ອຍ ໄປເບິ່ງລົດ. ສຽງວ່າເທ່ ເພິ່ນແຕ່ງແຕ່ຈັກພີ່ນ້ອງ ລົດນີ້ນະ ນີ້ ຈໍ້ໆ ລົດມໍ່ໆນີ້. ລົດພໍດີງາມ ເປັນຕາຮັກຂະໜາດຫຍັງວະພີ່ນ້ອງເອີຍ. ອໍ ຖືວ່າຢ້ານມີແຕ່ໃນຣັດເຊຍເດີພີ່ນ້ອງເອີຍ ລົດນີ້ລຸ້ນເກົ່າແທ້ ບໍ່ຕ່ຳກວ່າ 40 ປາຍປີຂຶ້ນຫຼັງພີ່ນ້ອງ ລົດນີ້ນະ ແທ້ໆເລີຍນີ້. ໂອ້ ອັນນີ້ແມ່ນເຜົາຫັກແລ້ວນີ້ ເຜົາຫັກ ຫຼືວ່າເພິ່ນຕ້ອງຈອດແນວນີ້ວະ. ສຸດໆ ພີ່ນ້ອງເອີຍ ວ້າ ຄັນນີ້ສາຍແບບຫັກກະຕຸນຂະໜາດນີ້. ເທ່ຂະໜາດໃດພີ່ນ້ອງ ເອົາເບິ່ງຂ້າງໃນ. ປານຂີ່ລົດຈັກນະ ໃສ່ກັນນັອກ ຄັກໆ ພີ່ນ້ອງ. ເອົາ ດຽວຊິລົງໄປເບິ່ງລົດວ່ານີ້ນະ. ເອົາ ພີ່ນ້ອງ ອັນນີ້ເຮົາກໍລົງມາຖ່າຍຢູ່ລຸ່ມເນາະ ເພື່ອວ່າຢາກໃຫ້ພີ່ນ້ອງເຫັນວ່າລົດທີ່ເພິ່ນໃຊ້ມັນລຸ້ນໃດພີ່ນ້ອງເອີຍ. ຖືວ່າບັດນີ້ເຮົາຊິພາໄປເບິ່ງເພິ່ນແຂ່ງອີກພີ່ນ້ອງ ວ່າຊິເປັນຈັ່ງໃດ. ຖືວ່າຕອນນີ້ກໍຖືວ່າແດດອອກພີ່ນ້ອງ ກໍຖືວ່າອາກາດກໍຍັງດີພີ່ນ້ອງເອີຍ ຖືວ່າມັນບໍ່ໜາວຫຼາຍ. ດຽວຊິພາຍ່າງເບິ່ງພີ່ນ້ອງ ລົດແຕ່ລະຄັນກໍຖືວ່າເຮົາຊິຖ່າຍລົງໄປກໍຄືວ່າຄັກພີ່ນ້ອງ. ລົດຫັ້ນລົດເປັນລົດລຸ້ນເກົ່າພີ່ນ້ອງນີ້ ລົດທີ່ເພິ່ນໃຊ້ນະພີ່ນ້ອງ ໜ້າຈະແບບວ່າ 40 ປາຍປີຄືນຫຼັງພຸ້ນແຫຼະພີ່ນ້ອງ. ລົດນີ້ນະ ຈະແມ່ນຂອງຍີ່ຫໍ້ຣັດເຊຍເລີຍແຫຼະເຮົາວ່າ ເພາະວ່າຖ້າພີ່ນ້ອງຮູ້ວ່າແມ່ນລົດຍີ່ຫໍ້ຫຍັງກໍເມັ້ນມາ ຫຼືວ່າມີຢູ່ບ່ອນໃດແດ່ພີ່ນ້ອງ ຫຼືວ່າມີແຕ່ສະເພາະຄົນຣັດເຊຍໃຊ້ບໍພີ່ນ້ອງ ຫຼືວ່າເປັນຂອງລົດຄົນພີ່ນ້ອງ ເຮົາກໍບໍ່ຮູ້. ແຕ່ຖ້າພີ່ນ້ອງຮູ້ວ່າແມ່ນລົດຍີ່ຫໍ້ຫຍັງ ຫຼືວ່າມີຢູ່ປະເທດອື່ນກໍມີ ກໍຖືວ່າເມັ້ນມາທັກທາຍກັນພີ່ນ້ອງເອີຍ ຫຼືວ່າໃຫ້ຄວາມຮູ້ ຫຼືວ່າເຮົາຢູ່ນີ້ເຮົາກໍຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ສຳລັບມື້ນີ້ກໍຖືວ່າເປັນອີກມື້ທີ່ສຳຄັນຂອງຄົນຣັດເຊຍ ທີ່ເຂົາເຈົ້າຄືວ່າຖືວ່າເປັນງານບຸນ ຖືວ່າວັນບຸນທີ່ປົກປ້ອງປິດຕະພູມຂອງເຂົາເຈົ້າພີ່ນ້ອງ ວັນທີ 23 ເດືອນ 2 ພີ່ນ້ອງເອີຍ ຂອງທຸກໆປີເຂົາເຈົ້າຈະຈັດແບບນີ້ ແລ້ວກໍມີຄອນເສີດຍາມມື້ແລງພີ່ນ້ອງເອີຍ. ອັນນີ້ຖືວ່າເຮົາລົງມາຖ່າຍຢູ່ລຸ່ມນີ້ ລົດແຕ່ລະຄັນພີ່ນ້ອງເອີຍ. ດຽວຊິພາລົງໄປເບິ່ງເພິ່ນແຂ່ງບາດນີ້ນະ ເອົາ ໄປເບິ່ງນຳກັນ. ມາເລີຍນ້ອງ ເອົາ ຊິພາເບິ່ງອີກບາດໜຶ່ງ ແຕ່ຈຸດສຸດ. ແຂ່ງເປັນຄູ່ພີ່ນ້ອງເອີຍ ເດັກນ້ອຍ ເປັນບໍລິສັດ ບໍລິສັດເດີພີ່ນ້ອງເອີຍ ເດັກນ້ອຍ. Есть у нас третья перекладинка на следующий, внешний участок. Вот она, максимальная близость в исполнении города Тюмени. ໃຈນ້ອຍ ຜ່ານໃນເກມພີ່ນ້ອງເອີຍ. ເອີ ຣັດເຊຍ ອໍ ເທີ Давай. ມາອີກລະ ຮອບທີສອງ ສີຂຽວ ເອີ ສີເຫຼືອງ ສີເຫຼືອງ ສີແດງ. ອໍ ຖືກຄັກສຸດ ພີ່ນ້ອງເອີຍ. ແບບເຂົາເຈົ້າຈະແຂ່ງເອົາແບບຄວາມງາມ ພີ່ນ້ອງ ເອົາຄວາມງາມເອົາ. ເອີ ຢາກເຫັນເຮືອນນະ ພຸ້ນນະ ມານະ. Готовил он её очень заранее. Чуть-чуть тоже не угадал, но по близости. Ребят, ну поаплодируем, противостояние Екатеринбурга и Тюмени получилось очень, очень хорошее. ເບື້ອງນີ້ຖືກແສງແດດ ພີ່ນ້ອງເອີຍ ມືດ. Номер 05, это Пономарёв Александр. ເອົາ ພີ່ນ້ອງເອີຍ ຕອນນີ້ກໍເຢັນມືຫຼາຍແລ້ວ ພີ່ນ້ອງ ເອົາຄືນໜ້ອຍ. ເອົາ ພີ່ນ້ອງເອີຍ ຕອນນີ້ເຮົາກໍຊິຄືນກັບແລ້ວ ພີ່ນ້ອງ ເພາະວ່າເຢັນຫຼາຍແລ້ວ ພີ່ນ້ອງ ມາຖືວ່າ 2 ຊົ່ວໂມງປາຍແລ້ວເດີ. ຖືວ່າມື້ນີ້ເຮົາກໍມາຖ່າຍໃຫ້ເບິ່ງສ່ຳນີ້ ພີ່ນ້ອງ. ເອົາ ພີ່ນ້ອງເອີຍ ສຳລັບຄົນທີ່ຕິດຕາມຊ່ອງຂອງເຮົາ ຕອນນີ້ເຮົາກະວ່າຊິກັບແລ້ວ ພີ່ນ້ອງ ເຢັນມືຫຼາຍລະ ຕອນນີ້ນະ ເຮົາມາກັນໄດ້ 2 ຊົ່ວໂມງປາຍແລ້ວ ພີ່ນ້ອງເອີຍ. ສຳລັບຊີວິດຢູ່ຣັດເຊຍ ພີ່ນ້ອງເອີຍ ໃນການມາຖ່າຍຄລິບມື້ນີ້ ໃນການແຂ່ງຂັນລົດ ຄືຊິແມ່ນການແຂ່ງຂັນແບບຄວາມສວຍງາມຊື່ໆດອກ ພີ່ນ້ອງ. ນີ້ ເພາະວ່າລົດຫັ້ນຍັງມີຕິກໆ ພີ່ນ້ອງເອີຍ ລົດນະ ເຮົາກໍໄດ້ລົງໄປຖ່າຍຢູ່ລຸ່ມໃຫ້ເບິ່ງ ພີ່ນ້ອງເອີຍ ຖືວ່າໄດ້ຢາກຮູ້ເນາະວ່າລົດຍີ່ຫໍ້ຫຍັງ ເຮົາກໍຖືວ່າລົງໄປຖ່າຍໃຫ້ເບິ່ງ. ອັນນີ້ເຮົາກໍວ່າຊິກັບ ພີ່ນ້ອງເອີຍ ເຢັນມືຫຼາຍລະ. ຖ້າເບິ່ງ ຄັນແມ່ນມື້ແລງ ຄັນມີໂອກາດໄດ້ມາ ເຮົາກໍຊິມາອີກ ໜ້າຈະມີການຮ້ອງເພງ ຫຼືວ່າເຮັດຄອນເສີດ ພີ່ນ້ອງ. ນີ້ກໍຖືວ່າເປັນບ້ານເຮືອນທີ່ ມື້ນີ້ທີ່ເຮົາໄດ້ມີໂອກາດມາຖ່າຍວິວດີໆ ເຮົາຄິດວ່າຊິບໍ່ໄດ້ມີ ພີ່ນ້ອງເອີຍ. ແລ້ວມັນກໍຄ່ອຍຄ່ຳລະ ຕາເວັນຊິຕົກດິນແລ້ວກໍເລີ່ມໜາວ ພີ່ນ້ອງ ອາກາດ. ເຮົາຊິອອກກັບເມືອ. ລົດແຕ່ລະຄັນກໍຈົນເພກໍມີ ພີ່ນ້ອງເອີຍ ຂອງເຂົາເຈົ້າບິດເອົາແທ້ວ່ານະ. ຖືວ່ານີ້ກໍຄືປະເພນີຂອງຣັດເຊຍ ພີ່ນ້ອງເອີຍ ການແຂ່ງຂັນໃນລະດູໜາວ ການແຂ່ງຂັນລົດ ພີ່ນ້ອງເອີຍ. ເອົາ ສຳລັບມື້ນີ້ ບາຍບາຍ ພີ່ນ້ອງ ເຈີກັນໃໝ່ຄລິບໜ້າ ພີ່ນ້ອງ. ສຳລັບມີຫຍັງເຮົາຊິຖ່າຍໃຫ້ເບິ່ງອີກໃນຣັດເຊຍ.